ຄູນດິນຂຶ້ນໃຫ້ມັນໄດ້ລະດັບໜ້ານີ້ພີ່ນ້ອງ. ນີ້ ເຂົາເຈົ້າກໍຈະເອົາຫີນມາໃສ່ເດ້ບາດນີ້ ລະດັບສູງເລີຍເດ້ນີ້. ແລ້ວເຂົາເຈົ້າກໍຊິຈົກບ່ອນເຮົາເອົາທໍ່ລົງນະພີ່ນ້ອງ ເອົານ້ຳເສຍລົງເດ້. ນ້ຳໃຊ້ນ້ຳເສຍເຮົາກໍຊິໄດ້ເອົາລົງຂອງ ເພາະວ່າມັນບໍ່ມີບ່ອນລົງ ເພາະວ່າເຮືອນເຮົາແຄມຂອງ. ກໍຊິໄດ້ພາກັນຕໍ່ລົງ ແລ້ວເພິ່ນຊິເອົາລົດຈົກມາຈົກໃຫ້ ແລ້ວກໍຊິໄດ້ຕໍ່ທໍ່ລົງ. ຂຸດມັນຂຸດບໍ່ໄດ້ເດ້ພີ່ນ້ອງເອີຍ ເພິ່ນຊິໄປຂຸດໄດ້ຕັ້ງໜາເທົ່າໃດຊັ້ນໄດ້ ອັນດິນອັນນີ້ຫາ ຈັ່ງຄູນຂຶ້ນມາສ່ຳນີ້ຫັ້ນ ບໍ່ແມ່ນໜ້ອຍເດ້ອັນນະຫາ. ກໍຊິໄດ້ພາກັນເອົາທໍ່ລົງ ຊື້ທໍ່ມາ ແລ້ວກໍເອົາທໍ່ນ້ຳເສຍລົງຂອງບາດນີ້ພີ່ນ້ອງປ້ອງປາຍ. ນ້ຳເຮົາໃຊ້ເຮົາອາບຫັ້ນເດ້ ນ້ຳໃຊ້ນ້ຳອາບ ຊັກຜ້າຊັກແພເນາະ ກໍຊິໄດ້ເອົາລົງຂອງພຸ້ນແຫຼະ ລະບາຍລົງຫັ້ນແຫຼະ. ໂອ້ ເຂົາເຈົ້າກຳລັງເກບເອົາດິນມາໃສ່ຖົມສູງຂຶ້ນກວ່າເກົ່າເດ້ ອັນນີ້ນະ. ລົງມາຫວ່າງຫັ້ນບໍ່ໄດ້ສູງປານນີ້ເດ້ທຸກຄົນເດ້.